ພິທີເຊັນສັນຍາບໍລິການທີ່ປຶກສາໃນການດຳເນີນການອອກແບບສຳຫຼວດ, ເຊິ່ງເປັນການເຊັນສັນຍາຮ່ວມມືກັນລະຫວ່າງກົມຊົນລະປະທານ ກະຊວງກະສິກຳ ແລະ ສິ່ງແວດລ້ອມ ກັບບໍລິສັດ ວັນຈະເລີນຊັບ ວິສະວະກຳທີ່ປຶກສາ ຈຳກັດຜູ້ດຽວ, ຕິດພັນກັບການພັດທະນາຄູ່ມືການສ້າງຄວາມອາດສາມາດດ້ານຄວາມຄົງທົນຕໍ່ການປ່ຽນແປງສະພາບດິນຟ້າອາກາດຂອງຊົນລະປະທານຂະໜາດນ້ອຍ ຂອງໂຄງການໂຊລາກະເສດ ແລະ ການຜະລິດກະສິກຳເປັນສິນຄ້າຂະໜາດນ້ອຍ, ເຊິ່ງບໍລິສັດ ວັນຈະເລີນຊັບ ວິສະວະກຳທີ່ປຶກສາ ຈຳກັດຜູ້ດຽວ ຈະໄດ້ດຳເນີນການອອກແບບສຳຫຼວດຢູ່ພື້ນທີ່ເປົ້າໝາຍສີ່ແຂວງຂອງໂຄງການ ລວມ 19 ເມືອງ ເປັນເວລາ 4 ເດືອນ, ໂດຍນຳໃຊ້ຫ່ວງເງິນກູ້ຈຳນວນ 280,000 ໂດລາສະຫະລັດ ຂອງກອງທຶນສາກົນເພື່ອພັດທະນາກະສິກຳ ອີຟາດ. ດັ່ງນັ້ນ, ເພື່ອໃຫ້ການຈັດຕັ້ງປະຕິບັດໃຫ້ເປັນໄປຕາມແຜນການທີ່ວາງໄວ້, ທັງສອງຝ່າຍຈຶ່ງໄດ້ຈັດພິທີເຊັນສັນຍາບໍລິການທີ່ປຶກສາໃນການດຳເນີນການອອກແບບສຳຫຼວດຂຶ້ນໃນຕອນບ່າຍຂອງວັນທີ 10 ມີນາ 2026 ທີ່ກົມຊົນລະປະທານ, ໂດຍການໃຫ້ກຽດເປັນສັກຂີພິຍານຂອງທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຮ່ວມເຊັນໂດຍທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ແລະ ທ່ານນາງ ວັນເພັງ ສີວັນເພັງ ປະທານບໍລິສັດ ວັນຈະເລີນຊັບ ວິສະວະກຳທີ່ປຶກສາ ຈຳກັດຜູ້ດຽວ, ມີທ່ານຫົວໜ້າຫ້ອງການ, ຮອງກົມ, ຫົວໜ້າ, ຮອງຫົວໜ້າພະແນກ, ສູນອ້ອມຂ້າງກົມຊົນລະປະທານເຂົ້າຮ່ວມ.